ບາຍດີທຸກຄົນທີ່ກຳລັງຕິດຕາມຮັບຊົມໃນຊ່ອງອາຄານ້ອຍຢູ່ ນະຕອນນີ້ເນາະ. ວັນນີ້ເຮົາຈະມາທຳການເອົາຕົວລອດໃນປ່າເລິກຄົນດຽວ. ອຸປະກອນທີ່ເຮົາເອົາໄປກໍໜ້າຈະບໍ່ມີຫຍັງຫຼາຍ. ຊິເບິ່ງຖົງເນາະ, ຊິມີຖົງ ກໍຄືມີດເຫຼັ້ມໜຶ່ງເອົາໄປເນາະ, ເອົາໄປນຳ ແລ້ວກໍນ້ຳເອົາໄປ ເພາະວ່າດຽວບັນຫາກໍຄື ບັນຫາການໄປປ່າກໍຄື ຄັນບໍ່ມີນ້ຳແລ້ວມັນຊິຢູ່ບໍ່ໄດ້ເນາະ, ເພື່ອວ່າໄປປ່າເຮົາຊິບໍ່ເຫັນນ້ຳຫ້ວຍແມ່ນຫຍັງຫັ້ນນະ ກໍເລີຍເອົາໄປ ເອົານ້ຳໄປແຕ່ເຮືອນດີກວ່າ. ແລ້ວກໍເຫຼົ້າ ເອົາເຫຼົ້າໄປນຳ. ເປັນຄົນມັກກິນເຫຼົ້າຕອນກາງຄືນ ຢູ່ປ່າ ບັນຍາກາດສຸດຍອດເລີຍ. ຊິບໍ່ເວົ້າຫຍັງຫຼາຍເນາະ. ສຳລັບຖົງນີ້ເປັນອຸປະກອນການນຳໃຊ້ໃນການຍິງປືນ, ເອົາປືນໄປນຳ ແຕ່ວ່າຊິບໍ່ລ່າສັດເນາະ, ຊິລ່າພໍກິນໄດ້ ປະມານວ່າຍິງຮອກຍິງນົກແມ່ນຫຍັງມາກິນນະ. ເພາະວ່າດຣາມາຫຼາຍຊ່ວງນີ້ ພວກນີ້. ອັນນີ້ຈະເປັນລູກປືນນະ ແຄ່ເບິ່ງ ຕົວນີ້ແຫຼະ ລູກປືນສຳລັບປືນແກັບເນາະ, ປືນແກັບແລ້ວປືນກົນບໍ. ນີ້ ຊິເບິ່ງອຸປະກອນງ່າຍໆແບບນີ້. ກັບຕົວນີ້ ປະມານນີ້ແຫຼະ ອຸປະກອນໃນການນຳໃຊ້ເຂົ້າໃນການຍິງປືນນະ, ປືນງ່າຍໆ ປືນພື້ນບ້ານຂອງເຮົານີ້ແຫຼະ. ໂອເຄ ຊິມີປະມານນີ້ແຫຼະ. ໂອເຄທຸກຄົນ, ຫຼັງຈາກເຮົາເດີນທາງມາໄດ້ຊ່ວງໄລຍະໜຶ່ງແລ້ວເນາະ, ເຮົາກໍເດີນທາງມາຮອດປ່າແລ້ວ. ເຮົາຊິເຮັດຕູບຢູ່ພີ້ເນາະ ເພື່ອນອນຄ້າງຄືນຢູ່ພີ້. ໃນຄືນນີ້ເຮົາຊິບໍ່ໄປເຮັດຕູບບ່ອນປ່າແກ່ໆ ປ່າເລິກໆເນາະ, ເພາະວ່າບ່ອນໃດທີ່ມີຕົ້ນໄມ້ສູງໆ ຫຼືວ່າໃຫຍ່ໆຫັ້ນນະ, ເວລາກາງຄືນມັນຈະປ່ອຍກາສຄາບອນນິກອອກມາ ແລ້ວກະມັນຈະດູດເອົາອົກຊີເຈນຈາກຕົວເຮົາໄປເນາະ, ເຮັດໃຫ້ເຮົາຫາຍໃຈບໍ່ອີ່ມໃນກາງຄືນເນາະ. ເພາະສະນັ້ນເຮົາຊິບໍ່ໄປນອນໃນປ່າເລິກໆ ປ່າແກ່ໆເນາະ, ເຮົາຊິນອນປ່າທຳມະດາແບບນີ້ເອົາ. ໂອເຄ ຊິບໍ່ເວົ້າຫຍັງຫຼາຍ, ຊິເຮັດຕູບຢູ່ພີ້ເນາະ, ແລ້ວກໍດຽວພົບກັນ. ເຄ ຕອນນີ້ເຮົາເຮັດຕູບນ້ອຍໆແລ້ວແລ້ວເນາະ ເພື່ອປົກກະຕິບໍ່ຄ່ອຍມັກເຮັດຕູບແບບນີ້ເນາະ ປົກກະຕິຈະເອົາແຕ່ເປ້ໄປ ແລ້ວກໍມັດໃສ່ຕົ້ນໄມ້ສອງຕົ້ນ ແລ້ວກໍນອນແບບນັ້ນເລີຍ. ແຕ່ວ່າຊ່ວງລະດູນີ້ມັນຈະມີໝອກຫຼາຍເນາະ ຫຼືວ່າບາງເທື່ອມັນຝົນຈະຕົກເນາະ ກັນໄວ້ດີກວ່າແກ້ເນາະ ກໍເລີຍວ່າເຮັດຕູບນ້ອຍໆນີ້ ເພື່ອກັນຝົນກັນໝອກເນາະ. ເຮົາຈະນອນພັກຢູ່ນີ້ສຳລັບຄືນນີ້ຄົນດຽວ ມັນບໍ່ມີຕາກ້ອງແລ້ວ ມັນຈະລຳບາກໜ້ອຍໜຶ່ງເວລາຖ່າຍທຳເນາະ ເພາະວ່າໄປຄົນດຽວ. ໂອເຄ ຊິເວົ້າສ່ຳນີ້ ແລ້ວຊິໄປເລາະປ່າຕໍ່ເນາະ ດຽວພົບກັນກາງຄືນ. ໂອເຄ ບາຍ. ໂອເຄ ຕອນນີ້ເຮົາຊິກັບໄປຕູບນ້ອຍໆຂອງເຮົາເນາະ ຊິໄປ ເວລາມັນເດິກແລ້ວມັນຈະໜາວເນາະ ຕໍ່ຊ່ວງລະດູນີ້ ເພາະວ່າມັນຊິເຂົ້າເດືອນ 12 ແລ້ວ ເດືອນທັນວາ ມັນຈະໜາວ ຕ້ອງກັບໄປຫາຟືນເພື່ອດັງໄຟ. ໂອເຄ. ຮອດແລ້ວ ຕູບນ້ອຍໆຂອງເຮົາ. ນີ້ ຊິນອນຢູ່ນີ້ແຫຼະ. ໂອເຄ ຕອນນີ້ເຮົາຊິບໍ່ເວົ້າຫຍັງຫຼາຍ ຊິດັງໄຟກ່ອນເນາະ ດັງໄຟຫາແນວກິນກ່ອນ. ໂອເຄ ດຽວພົບກັນ. ດັງໄຟກ່ອນ ຕອນນີ້ດັງໄຟກ່ອນ ຮູ້ສຶກຫິວເຂົ້າເນາະ. ໂອເຄ ຕອນນີ້ເຮົາຊິທຳກັນເຮັດອາຫານເນາະ ອາຫານແບບງ່າຍໆ ເນື່ອງຈາກວ່າມັນຢູ່ໄກຈາກນ້ຳຫ້ວຍ ຫຼືວ່ານ້ຳເນາະ ກໍເລີຍວ່າຊິ ນີ້ ໄດ້ນົກ ເຮັດສອງໂຕນີ້ກິນ ເຊເບິ່ງ. ໂອ້ຍ ລຳບາກພີ່ນ້ອງເອີຍ ບໍ່ມີມືກ້ອງນະ. ນົກໂຕໜຶ່ງ ແລ້ວກະໂຕນີ້ ເຈົ້າສອງໂຕນີ້ເຮັດເມນູເຮັດຫຍັງກິນ ແບບຊິເຜົາເລີຍເນາະ. ເຮົາຊິບໍ່ຫຼົກຂົນມັນ ເພາະບໍ່ມີນ້ຳເນາະ. ເຜົາໃຫ້ມັນສຸກແບບນີ້ ແລ້ວກໍເວລາສຸກແລ້ວຈຶ່ງຫຼົກອອກເນາະ ມັນຈຶ່ງກິນໄດ້. ໂອເຄ ເວລາຢູ່ປ່າຊິບໍ່ເວົ້າແຮງຫຼາຍ. ໂອເຄ ທຸກຄົນ ສຳລັບອາຫານຄ່ຳຄືນນີ້ຢູ່ປ່າເນາະ ເປັນເມນູງ່າຍໆ ຮອກກັບນົກນ້ອຍເນາະ ໂຕໜຶ່ງກັບຮອກໂຕໜຶ່ງ ຮອກນ້ອຍໆໂຕໜຶ່ງ ກິນຈ້ຳເກືອ ຈ້ຳແປ້ງນົວນີ້ແຫຼະ ກິນງ່າຍໆ ກັບມີນ້ຳຕຸກໜຶ່ງ ເປັນນ້ຳ. ຄວາມຈິງໄດ້ຢູ່ຮອກປະມານສີ່ຫ້າໂຕ ຢູ່ຖົງນີ້ເນາະ ເຮົາຈະຕາກແຫ້ງໄວ້ ເອົາໄປໃຫ້ຄົນທີ່ບ້ານເຂົາກິນ. ເຮົາຢູ່ປ່າກິນງ່າຍໆກໍໄດ້ລະ. ນີ້ ຢູທູບ ດັງໄຟໄວ້ຢູ່ກ້ອງເນາະ ເພື່ອປ້ອງກັນສັດເນາະ ເພາະວ່າກາງຄືນເດິກໆແບບນີ້ມັກຈະມີ ຊິເວົ້າດີບໍ່ ເປັນເສືອເນາະ ເປັນເສືອດາວ ມັນຍັງຫາກິນເນາະ. ຄັນມີໄຟແລ້ວມັນຊິບໍ່ມາ. ຕາມປົກກະຕິແລ້ວເສືອມັກຈະບໍ່ມາເນາະ ຄັນມີໄຟເນາະ. ໂອເຄ ທຸກຄົນ ຕອນນີ້ຊິກິນເຂົ້າເນາະ ຊິກິນເຂົ້າກ່ອນ. ກິນນີ້ແຫຼະ ກິນຊີ້ນຮອກກັບນົກ. ນີ້ທຸກຄົນ ກິນຄົນດຽວ. ສຸດຍອດ ອາຫານປ່າມັນສະອາດດີ. ໂອເຄ ກິນເຂົ້າກ່ອນ ບໍ່ມີຕາກ້ອງ ໂຄດລຳບາກ ກິນເອງ ຖ່າຍເອງ. ໂອເຄ ກິນເຂົ້າກ່ອນທຸກຄົນ ດຽວຊິຖ່າຍໃໝ່. ໂອເຄ ທຸກຄົນ ຕອນນີ້ກິນເຂົ້າອີ່ມແລ້ວ ກິນເຂົ້າອີ່ມແລ້ວ ພັກຜ່ອນໜ້ອຍໜຶ່ງ ພັກ ຜ່ອນໜ້ອຍໜຶ່ງ ແລ້ວກະນອນ. ບັນຍາກາດຢູ່ປ່າຕອນກາງຄືນນີ້ບໍ່ສາມາດອະທິບາຍໄດ້ ມັນສະຫງົບດີ. ທຸກຄົນຜູ້ໃດຢາກຮູ້ແລ້ວກໍລອງໄປເບິ່ງນະ ເປັນການຝຶກຕົວເອງໄປນຳ ຝຶກໃຈຕົວເອງ ຝຶກຄວາມແບບ ເມື່ອກ່ອນນະ ຊິເວົ້າໃຫ້ຟັງ ເມື່ອກ່ອນຕອນເປັນເດັກນ້ອຍປະມານ 14-15 ລົງໄປ ໂອ້ ໂຄດຢ້ານ ຢ້ານຜີ ຢ້ານຜີແບບໄປໃສຕອນມືດໆນີ້ບໍ່ໄດ້ເລີຍ. ແຕ່ຫຼັງຈາກນັ້ນກະເປັນຄົນຂີ້ສົງໄສໜ້ອຍໜຶ່ງເດ້ວ່າ ຜີມັນມີຈິງບໍ່ຫັ້ນນະ ຢາກຮູ້ ກໍເລີຍວ່າໄປ ບ່ອນໃດຮູ້ສຶກວ່າຕົວເອງຢ້ານນີ້ ໄປຫັ້ນແຫຼະ ເພື່ອຝຶກໃຈຕົວເອງເນາະ ຝຶກຈິດຕົວເອງໃຫ້ມັນແຂງ. ຜູ້ໃດຢາກທົດລອງກໍລອງໄປປ່າເບິ່ງ ໄປນອນປ່າຄົນດຽວເບິ່ງນະ ແລ້ວຊິຮູ້. ຕອນນີ້ຊິກິນເຫຼົ້າກັນ ກິນເຫຼົ້າແກ້ເມື່ອຍ ປວດຂາ. ສະຫງົບດີ ບໍ່ສາມາດອະທິບາຍໄດ້ ຄວາມສຸກແບບນີ້ແຫຼະ. ກິນເຫຼົ້າແກ້ມ. ເຫຼົ້າຂາວ. ກິນພໍເປັນຢາ ກິນຫຼາຍກໍບໍ່ດີ. ເມື່ອກີ້ມີຄຳຖາມຄາຢູ່ ເຊື່ອບໍ່ວ່າ ຫຼາຍຄົນເຊື່ອບໍ່ວ່າມີຜີ? ເຊື່ອຄືກັນວ່າມີຜີເນາະ ແຕ່ວ່າຜີກໍມັນຈະຢູ່ສ່ວນຂອງມັນນັ້ນແຫຼະ ຊິບໍ່ມາຫຼອກບໍ່ມາຫຼອນຂອງຄົນເຮົາດອກເນາະ. ຕາມປົກກະຕິແລ້ວ ອັນນີ້ກໍເປັນຄົນເຊື່ອຜີເນາະ ເພາະວ່າປູ່ຍ່າຕາຍາຍຂອງເຮົາເປັນຄົນເຊື່ອສາສະໜາຜີ ສ້າງເທວະດາແມ່ນຫຍັງນີ້ນະ. ແຕ່ຕອນນ້ອຍໆມາກະເປັນຄົນຂີ້ສົງໄສກັບເລື່ອງສາສະໜານີ້ແຫຼະ ບໍ່ໄດ້ລົບຫຼູ່ເນາະ ບໍ່ໄດ້ລົບຫຼູ່ ແຕ່ວ່າຊິເວົ້າໃຫ້ຟັງ ຄືຊິມີຕອນໜຶ່ງ ຊ່ວງປະມານ 8-9 ປີນີ້ແຫຼະ ແບບໄປເຮັດພິທີ ມີຄົນເຈັບແລ້ວໄປເຮັດພິທີຢູ່ຕາມທົ່ງໄຮ່ທົ່ງນານະ ໄປແຕ່ເຊົ້າໆຊີ້ ໄປແຕ່ເຊົ້າໆ ແລ້ວກໍບໍ່ໄດ້ກິນເຂົ້າ ຕ້ອງອົດເຂົ້າໝົດມື້ ຈົນກວ່າເຂົາຊິມາຮອດເຮືອນຫັ້ນນະ ຈຶ່ງໄດ້ກິນ. ໄລຍະທາງທີ່ເຂົາໄປບໍ່ແມ່ນແບບໃກ້ໆ ມັນຕ້ອງໄກ ໄປໄກປະມານ 9 ຫຼັກ 10 ຫຼັກ 10 ກິໂລເນາະ. ສ່ວນຊິກັບມາ ໄປໆມາໆກໍເປັນ 20 ກິໂລລະ. ສົມມຸດວ່າເຂົາໄປໄດ້ 8 ໂມງເຊົ້າຊີ້ນະ ສ່ວນຊິກັບຮອດເຮືອນກໍປະມານ 4-5 ໂມງແລງລະ ໃຜຊິອົດໄດ້ເນາະ ຕອນເປັນເດັກນ້ອຍນະ. ກໍເລີຍວ່າ ເພາະວ່າພໍ່ແມ່ເຄີຍເວົ້າໃຫ້ຟັງວ່າ ຄັນຜູ້ໃດລັກກິນເຂົ້າ ຄັນຕອນເຂົາບໍ່ທັນກັບມາເທື່ອຫັ້ນນະ ຊິເຮັດໃຫ້ຕາຍໄດ້ ຫຼືວ່າສົບບ້ຽວແມ່ນຫຍັງໄດ້ຫັ້ນນະ. ແຕ່ອັນນີ້ເປັນຄົນບໍ່ເຊື່ອ ບໍ່ເຊື່ອ ກໍເລີຍວ່າລັກຫໍ່ເຂົ້າໃສ່ຖົງຢາງ ແຕ່ປະໄວ້ຢູ່ນອກ ຮູ້ສຶກວ່າຫິວ ກໍອອກໄປກິນ ໄປລັກກິນນະ ເປັນຄົນແບບນີ້. ແລ້ວກະອີກຢ່າງ ຊ່ວງປະມານຮຽນ ປ.2 ປ.2 ຊິເຂົ້າ ປ.3 ເນາະ ເຄີຍບວດ ຊິເວົ້າໃຫ້ຟັງ ເຄີຍບວດ ກໍເລີຍວ່າກາຍເປັນຄົນຖືສອງສາສະໜາ. ແຕ່ວ່າສ່ວນຫຼາຍກໍບໍ່ຄ່ອຍໄດ້ເຮັດຮີດຄອງຂອງແບບສາສະໜາຜີແລ້ວ ບໍ່ຄ່ອຍໄດ້ຢູ່ບ້ານນະ ສ່ວນຫຼາຍກໍໄປທາງພຸດໝົດລະ ບໍ່ວ່າເລື່ອງອອກພັນສາ ເຂົ້າພັນສາ ຫຼິ້ນບຸນບັ້ງໄຟບໍ ບຸນແມ່ນຫຍັງ ຫຼິ້ນໝົດ. ຊິໄປທາງພຸດຫຼາຍກວ່າເນາະ ກໍເປັນເລື່ອງດີ. ໂອເຄ ໂມ້ໄປພ້ອມ ກິນໄປພ້ອມ ມັນຄັກຢູ່ປ່ານະ. ແລ້ວອີກຢ່າງ ມີຄົນຖາມເລື່ອງອີ່ຫຍັງ ເສືອສະໝິງ ເປັນຕຳນານ ເຄີຍມີຄືກັນ ມີຕຳນານເລື່ອງເລົ່າຢ່າງນີ້ຄືກັນ ແຕ່ບໍ່ຮູ້ວ່າມີຈິງບໍ່ມີຈິງ ເຮົາກໍບໍ່ຮູ້ເນາະ. ຕອນຢູ່ປ່າແບບນີ້ເຮົາບໍ່ຢາກເວົ້າ ດຽວຊິເປັນການລົບຫຼູ່ເຈົ້າປ່າເຈົ້າຖິ່ນເຈົ້າຖານເນາະ ກໍເລີຍເຮົາຊິບໍ່ເວົ້າ. ຄົງຈະມີແຫຼະ ຄັນບໍ່ມີກໍຄົງຊິບໍ່ມີຕຳນານ ຕ້ອງມີແຫຼະ ຕຳນານເຂົາເກົ່າຂັນມາ ແຕ່ຄົງບໍ່ແມ່ນໃນເຂດນີ້ນະ. ແລ້ວອີກຄຳຖາມໜຶ່ງ ມີຄົນຖາມ ເສືອດາວ ມີຄືກັນ ແຕ່ວ່າບໍ່ໄດ້ລ່າມັນ ບໍ່ໄດ້ຍິງມັນ ເພາະວ່າຄັນຜູ້ໃດລ່າເສືອດາວແລ້ວ ຢູ່ແຖວບ້ານຂ້ອຍຕ້ອງຕິດຄຸກຊົ່ວໂຄດ. ລ່າເສືອ ລ່າໝີ ປະເພດສັດສະຫງວນນະ ລ່າບໍ່ໄດ້. ໂອເຄທຸກຄົນ ຕອນນີ້ເຮົາກໍຊິເຂົ້ານອນແລ້ວ ເພາະວ່າມັນເດິກ ເດິກແລ້ວ ປະມານ 10 ໂມງແລ້ວເນາະ 22 ໂມງ 00 ລະ ຊິເຂົ້ານອນກ່ອນ. ຕຸ່ມນ້ອຍໆຂອງເຮົາ ສຳລັບຄືນນີ້. ສິ່ງທີ່ລະວັງກໍຕ້ອງ ມັນມີສັດປະເພດນ້ອຍໆ ສັດມີພິດເນາະ ມັນຈະເຮັດໃຫ້ເຮົາຕິດເຊື້ອໄດ້ ຕ້ອງລະວັງໜ້ອຍໜຶ່ງ. ເອົາຕົວນີ້ເປັນໝອນ. ໂອເຄ ຊິນອນກ່ອນ. ໂອເຄທຸກຄົນ ຕອນນີ້ເຮົາກໍໄດ້ເລີ່ມເຂົ້ານອນແລ້ວເນາະ. ໃນຕູບນ້ອຍໆຂອງເຮົານີ້ ຮູ້ສຶກສະຫງົບດີ ແລະກະມີຄວາມສຸກ. ຫຼາຍໆຄົນມັກເວົ້າວ່າ ຂ້ອຍຕ້ອງການປະສົບຄວາມສຳເລັດ, ຕ້ອງການລົດ, ຕ້ອງການບ້ານ, ຕ້ອງການຮັ່ງມີ. ແຕ່ຄວາມເປັນຈິງສຸດທ້າຍແລ້ວ ຄົນເຮົາທຸກໆຄົນນະ ຕ້ອງການແຕ່ ຕ້ອງການຄວາມສຸກຄືກັນ, ຕ້ອງການຄວາມສຸກຢ່າງດຽວເນາະ. ເພາະສະນັ້ນ ຢາກຝາກໃຫ້ທຸກຄົນວ່າ ເຮົາລອງຕາມຄວາມສຸກໄປເບິ່ງ, ບໍ່ຕ້ອງເອົາເງິນນຳໜ້າເນາະ, ລອງຕາມຄວາມສຸກໄປເບິ່ງ ແລ້ວຈະພົບຄວາມສຸກທີ່ແທ້ຈິງ. ການຢູ່ບ້ານນອກບ້ານນາແບບນີ້ ມັນດີໜ້ອຍໜຶ່ງເດ້. ເຮົາບໍ່ຄ່ອຍຮັ່ງມີ, ບໍ່ຄ່ອຍມີເງິນມີຄຳຫຼາຍດອກ, ແຕ່ວ່າມັນລວຍຄວາມສຸກນະ. ເຂົ້າໃຈ, ຫວັງວ່າທຸກຄົນເຂົ້າໃຈ. ມັນເປັນວິຖີຊີວິດອີກແບບໜຶ່ງທີ່ສັງຄົມໃນເມືອງບໍ່ຄ່ອຍໄດ້ຮັບຮູ້ເນາະ. ເຮົາຈະຖ່າຍທອດຈາກຊ່ອງນ້ອຍໆຂອງເຮົານີ້ແຫຼະ ໃຫ້ທຸກຄົນໄດ້ເຫັນເນາະ. ໂອເຄ ຄວາມສຸກສ້າງດ້ວຍຕົວເຮົາເອງ. ເປັນດີໜ້ອຍໜຶ່ງທີ່ຂ້ອຍມັກທີ່ສຸດ ການຢູ່ບ້ານນອກກໍຄືບໍ່ໄດ້ຄິດວ່າ ຊິຮອດເຊົ້າວັນຈັນແລ້ວຫັ້ນນະ, ພາວະນາແຕ່ໃຫ້ຮອດແລງວັນສຸກແນວນີ້. ກໍຄືເວົ້າງ່າຍໆ ການເຮັດວຽກໃນລະບົບນີ້ບໍ່ຄ່ອຍມັກເລີຍນະ, ບໍ່ມັກແທ້ໆ. ເປັນຄົນມັກແບບອິດສະຫຼະ ຟຣີແລນຊັ້ນນະ, ເຮັດວຽກເປັນນາຍຕົວເອງ, ເຖິງວ່າຊິບໍ່ມີເງິນຄຳກໍຢ່າ, ແຕ່ວ່ານີ້ ຄວາມສຸກເຮົາເຕັມເນາະ. ປະມານນີ້ແຫຼະສຳລັບຄລິບນີ້.